ສະຖານທີ່ນີ້ແມ່ນວັດພະເຊຕະວັນມະຫາວິຫານ ຖືວ່າເປັນວັດຂອງທ່ານອະນາຖະບິນທະກະເສດຖີ ທີ່ໄດ້ສ້າງຖວາຍອົງສົມເດັດພະສຳມາສຳພຸດທະເຈົ້າ. ຖືວ່າເປັນວັດທີ່ພະສຳມາສຳພຸດທະເຈົ້າຈຳພັນສາຫຼາຍທີ່ສຸດ. ພະພຸດທະອົງຈຳພັນສາຢູ່ວັດພະເຊຕະວັນນີ້ແມ່ນ 19 ພັນສາ ທີ່ພະສຳມາສຳພຸດທະເຈົ້າເຮົາຈຳພັນສາຢູ່ວັດແຫ່ງນີ້ ຖືວ່າດົນທີ່ສຸດ ຫຼາຍທີ່ສຸດ. ເລື່ອງລາວຕ່າງໆຂອງວັດພະເຊຕະວັນມະຫາວິຫານນີ້ ກໍມີເລື່ອງລາວຫຼາຍໆເລື່ອງລາວ ມີພະສູດຫຼາຍໆພະສູດທີ່ພະສຳມາສຳພຸດທະເຈົ້າເຮົາໄດ້ຕັດສະແດງທຳໂປດສາວົກ ໂປດອຸບາສົກອຸບາສິກາ. ໃນເມືອງສາວັດຖີນີ້ມີວັດສຳຄັນໆຢູ່ສອງວັດ ຄື ວັດບຸບພາລາມ ທີ່ນາງວິສາຂາເປັນຜູ້ສ້າງຖວາຍ ແລະກະວັດທີສອງກໍຄືວັດເຊຕະວັນມະຫາວິຫານເຮົານີ້ແຫຼະ ຖືວ່າເປັນວັດໃຫຍ່. ສອງວັດຫຼັກໆນີ້ແຫຼະເປັນວັດສຳຄັນຂອງເມືອງສາວັດຖີ ທີ່ພະພຸດທະອົງມາຈຳພັນສາ. ເລື່ອງລາວທີ່ພະພຸດທະອົງຈະມາຈຳພັນສາຢູ່ວັດພະເຊຕະວັນແຫ່ງນີ້ ແມ່ນໄດ້ຮັບອາລາທະນານິມົນຈາກທ່ານອະນາຖະບິນທະກະເສດຖີ ສະໄໝໄປຄ້າຂາຍຢູ່ເມືອງລາຊະຄຶ ໄດ້ເຫຼື້ອມໃສສັດທາໃນຄຸນຂອງພະສຳມາສຳພຸດທະເຈົ້າ ກໍເລີຍອາລາທະນາພະສຳມາສຳພຸດທະເຈົ້າມາຈຳພັນສາຢູ່ທີ່ວັດພະເຊຕະວັນແຫ່ງນີ້ ໂດຍທີ່ສະຖານທີ່ແຫ່ງນີ້ເປັນບ້ານເກີດຂອງທ່ານອະນາຖະບິນທະກະເສດຖີ. ຕອນທີ່ພໍ້ອົງສົມເດັດພະສຳມາສຳພຸດທະເຈົ້າຄັ້ງທຳອິດແມ່ນຢູ່ເມືອງລາຊະຄຶ ພະເຈົ້າພິມພິສານເປັນພະລາຊາຄອງເມືອງໃນສະໄໝນັ້ນ. ມີພະສູດ ສູດສຳຄັນທີ່ພະພຸດທະອົງຕັດຢູ່ວັດພະເຊຕະວັນແຫ່ງນີ້ກໍຄື ມົງຄຸນລະສູດ ທີ່ປັນຫາຂອງເທວະດາ ຕັດກັບເທວະດາ, ເທວະດາສົງໄສວ່າອັນໃດເປັນມົງຄຸນ, ຖົກຖຽງກັນຖາມກັນໄປມາຫຼາຍຟ້າຫຼາຍປີ ຈົນໄດ້ລົງມາທູນຖາມພະສຳມາສຳພຸດທະເຈົ້າວ່າອັນໃດເປັນມົງຄຸນ. ພະພຸດທະອົງກໍເລີຍຕັດຕອບກັບເທວະດາວ່າ ອະເສວະນາຈະພາລານັງ ການບໍ່ຄົບຄົນພານເປັນມົງຄຸນ. ອັນນີ້ເປັນຕົ້ນ ນີ້ຄືສູດສຳຄັນໆ ອີກສູດໜຶ່ງທີ່ເກີດຢູ່ໃນວັດພະເຊຕະວັນແຫ່ງນີ້ ແລະກໍເປັນສະຖານທີ່ນາງຈິນຈະມານະວິກາເວົ້າກ່າວຕູພະສຳມາສຳພຸດທະເຈົ້າເຮົາ ໂດຍອ້າງວ່າໄດ້ຖືພາ ໄດ້ຖືທ້ອງກັບອົງສົມເດັດພະສຳມາສຳພຸດທະເຈົ້າ ກໍຢູ່ທີ່ວັດແຫ່ງນີ້ ແລະທີ່ວັດແຫ່ງນີ້ກໍມີທຳມະສະພາ ເມື່ອສາວົກ ພິກຂຸ ສາມະເນນເກີດອະທິກອນອັນໃດ ກໍຈະຕັ້ງໂຮງທຳມະສະພາຂຶ້ນ ວິນິດໄສຄະດີ ກະຢູ່ວັດພະເຊຕະວັນແຫ່ງນີ້ ແລະໃນສະຖານທີ່ຕ່າງໆໃນວັດແຫ່ງນີ້ກໍມີກຸຕິພະມະຫາເຖລະທັງຫຼາຍ ພະສາລີບຸດ ພະໂມກຄັນລານະ ພະອຸບາລີ ສາວົກ ອະສີຕິມະຫາສາວົກອົງໃຫຍ່ໆ ກະຕິດຕາມພະສຳມາສຳພຸດທະເຈົ້າມາຈຳພັນສາຢູ່ທີ່ນີ້ຫຼາຍທີ່ສຸດ ແລະໃນວັດພະເຊຕະວັນແຫ່ງນີ້ກໍມີຕົ້ນອະນັນທະໂພ ທີ່ວ່າອາຍຸຍືນຍາວນານທີ່ສຸດ ນັບວ່າເກືອບ 2000 ປີ. ຕົ້ນອະນັນທະໂພແຫ່ງນີ້ແມ່ນໄດ້ປູກຕັ້ງແຕ່ພະສຳມາສຳພຸດທະເຈົ້າຍັງຊົງມີຊີວິດຢູ່, ແຕ່ຕົ້ນໂພແຫ່ງນັ້ນກໍຍັງມີຊີວິດຕັ້ງແຕ່ສະໄໝ 2000 ປີກ່ອນຄືນຫຼັງ. ປັດຈຸບັນນີ້ກໍຍັງມີຊີວິດຢູ່ ເພາະວ່າບໍ່ຖືກຄົນທຳຮ້າຍ, ບໍ່ຕາຍເອງ, ຢືນຕົ້ນຢູ່ຍາວນານທີ່ສຸດ ກໍຖືວ່າເປັນສິ່ງທີ່ອັດສະຈັນ ໃນສະຖານທີ່ວັດພະເຊຕະວັນແຫ່ງນີ້ ແລະກະມີຫຼາຍໆສະຖານທີ່ ມີກຸຕິພະປຸຕິຄະຕະຕິສະເຖລະ ຜູ້ມີກາຍເນົ່າກະເກີດຢູ່ນີ້. ເລື່ອງລາວທີ່ມັນເກີດຂຶ້ນໃນວັດພະເຊຕະວັນນີ້ ອາດຕະມາພະມະຫາກຽດຕິສັກເຄີຍສຶກສາແຕ່ໃນຕຳລັບຕຳລາ ສຶກສາພະພຸດທະສາສະໜາ ກະມີຄວາມປາດຖະໜາ ຕັ້ງຈິດຕັ້ງໃຈຕັ້ງແຕ່ສະໄໝຮຽນນັກທຳໂທ ຄິດວ່າຄັ້ງໜຶ່ງໃນຊີວິດ ຢາກມາກາບໄຫວ້ສັງເວຊະນີສີ່ສະຖານ ສະຖານທີ່ອົງສົມເດັດພໍ່ສຳມາສຳພຸດທະເຈົ້າເຄີຍສອນ ເຄີຍເທດສອນ ເຄີຍປະກາດພະສາສະໜາ ຢາກມາເຄົາລົບກາບໄຫວ້ສັກກາລະບູຊາ. ຕອນນີ້ໄດ້ມີໂອກາດມາກາບໄຫວ້ສະຖານທີ່ອົງສົມເດັດພໍ່ເຄີຍຢູ່ອາໄສ ເຄີຍປະກາດພະສາສະໜາ ຮູ້ສຶກວ່າມີກຳລັງຈິດກຳລັງໃຈໃນການທີ່ຈະດຳລົງເພດເປັນນັກບວດ ມີກຳລັງຈິດກຳລັງໃຈໃນການເຜີຍແຜ່ພະພຸດທະສາສະໜາ ໃຫ້ອອກຕົນຍາດໂຍມຊາວລາວ ຫຼືວ່າປະເທດໃກ້ຄຽງຕາມວາລະໂອກາດ ຕໍ່ໄປກໍຈະໄດ້ນ້ອມນຳເອົາທຳມະຈາກແດນພຸດທະພູມ ທຳມະທີ່ໄດ້ສຶກສາຮ່ຳຮຽນມານຳໄປເຜີຍແຜ່ສູ່ອອກຕົນຍາດໂຍມຕາມສະຖານທີ່ຕ່າງໆ ຕາມວາລະໂອກາດຕ່າງໆ ແລ້ວແຕ່ໂອກາດເວລາອັນສົມຄວນ. ເມື່ອໄດ້ມາກາບກຸຕິອົງສົມເດັດພໍ່ ຮູ້ສຶກວ່າມີກຳລັງຈິດກຳລັງໃຈ ແລະກະເກີດຄວາມສັງເວດວ່າເຮົານີ້ບຸນນ້ອຍດ້ອຍວາດສະໜາ ບໍ່ສົມຊະຕາສາວສີດອກແຄ ໝາຍຄວາມວ່າເຮົານີ້ບຸນນ້ອຍດ້ອຍວາດສະໜາ ເກີດບໍ່ທັນອົງສົມເດັດພະສຳມາສຳພຸດທະເຈົ້າ ແຕ່ກະຍັງດີ ເຮົາຍັງໄດ້ເຫັນຮ່ອງຮອຍສົມເດັດພໍ່ ຍັງໄດ້ເຫັນຮ່ອງຮອຍສະຖານທີ່ຕ່າງໆ ສະຖານທີ່ ບຸກຄົນ ການເວລາ ທີ່ສົມເດັດພໍ່ໄດ້ປະເອົາໄວ້ ໄດ້ສະແດງເອົາໄວ້ ເຮົາກໍໄດ້ມາດຳເນີນປະຕິບັດທຳຕາມປະຕິປະທາທີ່ອົງສົມເດັດພໍ່ໄດ້ຕັດເອົາໄວ້ ໄດ້ຝາກເອົາໄວ້. ສາສະໜາພຸດເຮົາຈະຍືນຍົງຢູ່ໄດ້ ກໍຍ້ອນວ່າມີຜູ້ສືບຕໍ່ ມີຜູ້ສືບທອດ ສາສະໜາເຮົາຈັ່ງດຳເນີນຢູ່ໄດ້ຮອດ 5000 ປີ. ພະພຸດທະເຈົ້າບາງພະອົງນີ້ບໍ່ໄດ້ບັນຍັດສິກຂາບົດເອົາໄວ້ ເມື່ອພະພຸດທະເຈົ້າປະລິນິບພານໄປແລ້ວ ສາສະໜາຂອງພະພຸດທະອົງນັ້ນກໍຈົບໄປເລີຍ ກໍໝົດສ້ຽງໄປເລີຍ. ແຕ່ວ່າສາສະໜາພະໂຄດົມ ໂຄຕະມະສຳມາສຳພຸດທະເຈົ້າເຮົານີ້ ເມື່ອພະພຸດທະອົງປະລິນິບພານໄປແລ້ວ ແຕ່ພະພຸດທະອົງກໍບັນຍັດສິກຂາບົດໄວ້. ສະນັ້ນສາວົກຜູ້ສືບທອດສາສະໜາກໍຈັ່ງສືບທອດສາສະໜາຂອງພະພຸດທະອົງນີ້ສືບຕໍ່ໆໄປເລື້ອຍໆ ໝາຍຄວາມວ່າຍັງມີນັກບວດ ມີພະສົງສາມະເນນສືບຕໍ່ຄຳສອນຂອງພະພຸດທະອົງ ທີ່ຈາລຶກໄວ້ໃນຄຳພີພະໄຕປິດົກ. ຜູ້ບວດໃໝ່ ສຶກສາໃໝ່ກໍຕ້ອງຮຽນຮູ້ໄປຕາມທີ່ພະພຸດທະອົງຕັດເອົາໄວ້ໃນພະໄຕປິດົກ. ສະນັ້ນ ພະມະຫາກຽດຕິສັກກໍຈະພາເລາະເບິ່ງສະຖານທີ່ວັດພະເຊຕະວັນ ວ່າມີສະຖານທີ່ສຳຄັນໆແນວໃດ. ເຮົາໄປເລາະເບິ່ງ ເພາະວ່າຊ່ວງນີ້ຕາເວັນກໍຄ່ອຍຄ່ຳລົງແລງແລ້ວ ຍາດໂຍມເຂົາກໍຈະປິດສະຖານທີ່ວັດພະເຊຕະວັນນີ້. ເອົາ ກໍຂໍຈະເລີນສຸກຈະເລີນພອນຍາດໂຍມໄວ້ແຕ່ພຽງເທົ່ານີ້.